ໄປພີ່ນ້ອງໄປ ກາບທັກທາຍສະບາຍດີ ສະບາຍດີຍາມບັນຍາກາດເນາະ ຕອນມືດຫູມືດຕາພີ່ນ້ອງເອີຍ. ພໍດີບ່າວລີເດີນທາງເຂົ້າມາຫານ້ອງຊີອິ້ວກ່ອນເນາະ ຊີອິ້ວຂາວພີ່ນ້ອງເອີຍ ມາຊ່ວງແລງໆເນາະ ບໍ່ແລງລະມືດລະພີ່ນ້ອງເອີຍ. ພໍດີບ່າວລີກໍໄປຫຼາຍທາງ ພໍດີໄປຫາທາງພໍ່ລຸງ ພໍ່ລຸງທີ່ເພິ່ນຢູ່ຄົນດຽວຫັ້ນເດ້ ໄປກັບລຸງເຮີມນີ້ ແຕ່ວ່າບໍ່ເຫັນ ໄປເສຍຖ້ຽວສອງຖ້ຽວແຫຼະ ແລ້ວກໍໄດ້ກັບມາ ແລ້ວກໍໄດ້ໄປຕາມເບິ່ງເຂດ ເຂດໜຶ່ງເປັນເຂດໃໝ່ ເພິ່ນຢູ່ສອງເອື້ອຍນ້ອງ ເພິ່ນຢູ່ບ້ານນີ້ແຫຼະ ໃກ້ໆກັນນີ້ແຫຼະເນາະ ຫາກໍມາ ມາແລ້ວກໍພໍດີມາເບິ່ງນ້ຳທາງນ້ອງເພິ່ນເລີຍ. ມື້ນີ້ເພິ່ນເຈາະນ້ຳວ່າຊັ້ນ ມາແລ້ວກໍພໍດີເພິ່ນປະກອບອີ່ຫຍັງກໍພໍດີແລ້ວເລີຍເດ້ພີ່ນ້ອງເອີຍ ທາງຊ່າງເພິ່ນເນາະ ພໍດີແລ້ວຮຽບຮ້ອຍເລີຍ. ມາເບິ່ງນ້ຳນ້ອງເພິ່ນກ່ອນ ເປັນແນວໃດ? ທີມງານກໍຍັງຢູ່ຫຼາຍຄົນພີ່ນ້ອງເອີຍ. ສະບາຍດີເຈົ້າ ສະບາຍດີຍາມແລງ. ໂດຍ ໂດຍ ເປັນແນວໃດນ້ຳເຮົາ ຮຽບຮ້ອຍເນາະ? ໂອເຄ ໂດຍ ໂດຍ ໃສເປັນແນວໃດ ໄດ້ໝ່ອງມັກຢູ່ບໍ່ລະ? ເບິ່ງດູ ໂດຍ ວ່າລາວເຫັນ ຖືກໄດ້ລາວເຫັນ ຍັງຂຸ້ນຢູ່ ຍັງຂຸ້ນຢູ່. ສອງມື້ສາມມື້ ປະມານນັ້ນແຫຼະ ບໍ່ຮອດດອກ ຂະຫຍົມຫຼາຍ ໄດ້ແລ້ວ ທຳໄມ ສູບດູກະສອງມື້ ມື້ໜຶ່ງ. ມື້ອື່ນລາວສູບພົດພັກລາວກໍ ແມ່ນ ໄດ້ ໄດ້ແລ້ວ ໃຊ່ເລີຍ. ອັນນ່າ ອັນອ້າຍເພິ່ນບໍ່ໄດ້ມາບໍ່ ອ້າຍຫຼົບ? ບໍ່ໄດ້ ເອົາມາ ມາສອງຄົນ. ນີ້ແຫຼະຈັ່ງວ່າ ອັນນະບ່າວ ມື້ອື່ນຊຸມເຈົ້າໄປທາງໃດຕໍ່? ບໍ່ມີບໍ່? ຈອງເລີຍ ຊິໃຫ້ຈອງ ຂ້ອຍຊິຈອງໄປອັນນັ້ນເດ້ ບ້ານໃດ? ນ້ອງບຸນມາ ບຸນມາພາເພີນ ດີເນາະ ໄປແລ້ວນີ້ນະ ລົງຄລິບນີ້ເບິ່ງໄດ້ບໍ່ເດີ ບຸນມາ ຊິເຂົ້າໄປເບິ່ງໃຫ້ດອກ ບຸນມາ ບຸນມາ ບຸນມີນີ້ບໍ່? ບຸນມາ ບຸນມີຫັ້ນແຫຼະ. ເພິ່ນຕັກນ້ຳຮຽບຮ້ອຍແລ້ວ ດຽວຂ້ອຍຊິໂທຫາອ້າຍເພິ່ນກໍໄດ້. ນ້ອງໆເພິ່ນກະ ເພິ່ນບໍ່ຄ່ອຍອັນນີ້ນຳປານໃດ. ບໍ່ເປັນຫຍັງ ໂອ້ ໄລ່ແລ້ວມື້ນີ້ ຮະ ໄລ່ເອົາ ເວົ້າຄັກເດ້ ບໍ່ໄລ່ເຮັດແຕກໂຄບບໍ່? ຢ່າວ່າ ເລົ່າເລີຍກໍກິນ ຮະ ຈັກລືມ ຄືວ່າເອົາເງິນໃຫ້ ໂຢ 3 ລ້ານ 5 3 ລ້ານ 5 ແລ້ວ ເປັນຫຍັງ ເປັນຫຍັງ ບໍ່ໄດ້ຫຍອກລາວ ເພິ່ນຍັງບໍ່ທັນລຶ້ງກ້ອງປານໃດ. ໂອ້ 3 ລ້ານ 5 3 ລ້ານ 5 ແລ້ວເຫລອ? ພໍ່ຈະບອກວ່າ 3 ລ້ານ 5 ເດ້ ເມືອເລີຍບໍ່? ເມືອເລີຍບໍ່? ບໍ່ ຕອນແລກເອົາ 3 ລ້ານ 5 ອັນ ມີຕາຢູ່ບໍ່ລົດຫາ? ຄັນວ່າບໍ່ມີແລ້ວອອກເມືອພ້ອມຂ້ອຍກໍໄດ້ ຂ້ອຍຊິສ່ອງໃຫ້ ສ່ອງໃຫ້ກໍໄດ້ ລາວວ່າມີຢູ່ກໍຢ່າລາວແຫຼະ. ດຽວເອົາກ່ອນ ເອົາກ່ອນ ບໍ່ເປັນຫຍັງ ດຽວຂ້ອຍຊິໂທຫາອັນອ້າຍເພິ່ນ. ຂອບໃຈ ຂອບໃຈ ຂອບໃຈເດີ ຂອບໃຈຫຼາຍ ໆ ຂອບໃຈ ຂອບໃຈ. ຜູ້ບ່າວໄດ້ຫາບໍ່? ກັບໄດ້ໄດ໋ລະວະ ຜູ້ບ່າວເບິດສອງບໍ່? ສອງບໍ່? ໂສດ ໂສດເບິດສອງບໍ່? ນີ້ ໂສດຜູ້ດຽວ. ໂອ້ ບໍ່ກ້າ ບໍ່ກ້າ ລາວແພງເມຍລາວເນາະ ຍັງຄົນເທິງບ້ານເຫັນ. ລະ ມາຫຍຸ້ມເບິ່ງນ້ຳດູ ໃຫ້ອ້າຍເບິ່ງດູ ເປັນຈັ່ງໃດນ້ຳເຈົ້າ? ເຕັງ ເຕັງ ຊິອອກມາກ່ອນເດີ. ໜາວເດ້ເຮີ້ຍ. ບໍ່ ອັນ ມາກັບລຸງເຮີມບໍ່? ໂດຍ ມາກັບລຸງເຮີມສອງຄົນແຫຼະ. ໃຄຢູ່ ມີໝູ່ຢູ່. ເບິ່ງນ້ຳເພິ່ນກ່ອນ ໂຍມເບິ່ງດູນະ ແຮງໆເບິ່ງດູ ລະວັງຕົກເດີ ມັນຢາກສູງຈັກໜ່ອຍເນາະ. ດຽວເຮົາຕ້ອງເຮັດ ເຮັດຄັນອີກ ຢຽບຂຶ້ນ ເຈົ້າກໍຫັນກົ້ນມາເນາະ ເນາະ. ແລ້ວແຕ່ ແລ້ວແຕ່ເນາະ ຫັນກົ້ນເຮັດໄດ້. ບໍ່ໄປຕັດນັ້ນກ່ອນໄມ້ກໍໄດ້ ຕັດ ແຮງຄັກຢູ່ພີ່ນ້ອງ ໄດ້ຢູ່ ໄດ້ເລື່ອງຢູ່. ອີຫຼ້າ ຍ່ວມນ້ຳບໍ່ຕ້ອງກອງກົ້ນດູລູກ. ເອົາໄດ້ຄືກັນ ຢືນຊື່ໆ ຢືນຊື່ໆ ຢືນຊື່ໆ. ຍົກຂາກວ່າ. ໂອເຄ ຍັງຂຸ່ນຢູ່ ໄດ້ໝ່ອງມັກຢູ່ແລ້ວຫວາລະ? ໂດຍ. ໂອເຄ ບໍ່ມັກຜູ້ບ່າວລຳໜ້າກອງກົ້ນນະ. ເນາະ ລອງເບິ່ງບໍ່? ຜູ້ບ່າວຊິເມືອເລີຍ. ບາຍບາຍ ເຈົ້າ ບາຍບາຍເດີຜູ້ບ່າວ. ແບັດຂອງຂ້ອຍກໍ ບອກແຕ່ຜູ້ດຽວນະບໍ່? ບໍ່ ມັນບໍ່ມີໝ່ອງສຽບ ຜູ້ໃດສຽບແຖວນີ້ ລະ ຂ້ອຍຊິບອກເຈົ້າ ລະ ທາງນີ້ອົກຫັກແລ້ວໃດ. ຫຼັບເລີຍ ສະໝ້ອຍຕິ ສະໝ້ອຍ ມານີ້ດູຫາ ມານີ້ດູ ມານີ້ດູ. ບໍ່ ໃຫ້ກ່ອນ ເມືອກ່ອນ. ມາຟັງເພງເສົ້າເດີ ເດີ. ກະເຈັບເຕີບຢູ່ເດ້ ຫົວໃຈເພ ເພິ່ນເວົ້າງ່າຍໆ ໃຜເປັນ ເພິ່ນແຊວໄດ້ເບິດນະຜູ້ນີ້ຮະ. ໄດ້ເບິດ. ແຕ່ເຈົ້າຮູ້ບໍ່ ຜູ້ນີ້ນ້ອຍໃຈຕະຫຼອດໃດ໋ ຈົ່ມນຳຂ້ອຍຕະຫຼອດ. ດີເຮົາບໍ່ວີວະ. ລາວຊິຜິດຄອດກັບໝູ່ລາວເອງພຸ້ນ. ອ້າຍຫຍອກເຈົ້າກັບອ້າຍບີ້ຢູ່ບ້ານ. ໄປເບິ່ງຄລິບໃຈໝູ່. ຫັ້ນ ບໍ່ຕັນ ບໍ່ຕັນ ເພື່ອໃຫ້ຢູ່ ເພື່ອໃຫ້ຢູ່. ຈວດອີ່ຫຼີຊ່າງກໍໄດ້ເນາະ. ບໍ່ ອັນ ຢ່າມາພີ້ກ່ອນ ອ້າຍຖາມອີ່ຫຼີ. ໂດຍ. ບໍ່ ຈິງຈັງອີ່ຫຼີບໍ່ດຽວນີ້ ຫຼືວ່າແນວໃດ ຫຼືວ່າຫຍອກນ້ອງເພິ່ນຊື່ໆ ຫຼືວ່າຈັ່ງໃດ? ໜ້ອຍໜຶ່ງ ໜ້ອຍໜຶ່ງ ຫັ້ນເນາະລະ. ແຕ່ວ່າຈົ່ມກັບອ້າຍຕະຫຼອດໄດ໋ແຫຼະ. ຈົ່ມເວົ້ານຳຕະຫຼອດຢູ່ ໃຜແຊວກໍບໍ່ໄດ້ ບໍ່ໃຫ້ແຊວອີກ. ພີ່ນ້ອງເອີຍ ໂອເຄ ໂອເຄ ຊັ້ນນະ ໄປ ຢ້ານວ່າເຈົ້າ ອັນ ຟ້າວ ກັບກັນເດີ. ໂດຍ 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 ໂອເຄ. ແນມຫາໜ້າອ້າຍກໍບໍ່ເຫັນບາດ ຢູ່ພີ້ ເຫຼື້ອມແດ່ຈັກໜ່ອຍ. ໂອເຄ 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 ໂດຍ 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 ໂດຍ. ນ້ອງເພິ່ນຊິພາກັນກັບແລ້ວວ່າຊັ້ນ ພີ່ນ້ອງ ມັນມາແຕ່ເຊົ້າພຸ້ນແລ້ວວ່າຊັ້ນເນາະ. ຮຽບຮ້ອຍເນາະຫຼ້າເນາະ. ໂດຍ. ອັນ ນ້ຳໄດ້ໝ່ອງມັກໝ່ອງຊອບຢູ່ ຖືກໃຈຢູ່. ໂດຍ. ເຫຼື້ອມຕາບໍ່? ດີໄປ. ຕອນແລກວໍລີກໍຄິດນຳຢູ່ ຢ້ານ ອັນນ່າ ຢ້ານນ້ອງເພິ່ນບໍ່ໄດ້. ໂດຍ. ຢ້ານເຈາະບໍ່ໄດ້ຫັ້ນແຫຼະ ເວົ້າງ່າຍໆ. ໂດຍ. ໄດ້ນ້ຳມາແຕ່ໃສນີ້ລະ? ໄປເອົານ້ຳໜອງເຂົາເຈົ້າ. ລົດໄຖເຈົ້າເອງ? ໂດຍ. ໂອເຄ ໂອເຄ ໃຜເປັນຄົນຂັບ? ບ້ານເຂົາເຈົ້າ ແລ້ວກະໃຫ້ຜູ້ອັນທີ່ເຂົາເຈົ້າທາງລຳສ້າງນີ້ແຫຼະ ຂັບໄປເອງເລີຍ. ໂດຍ. ແຕ່ພໍຈັ່ງຊ້າຫັ້ນແຫຼະຊັ້ນນະ. ພີ່ນ້ອງເອີຍ ພໍ່ຈະມາແລ້ວຕິມື້ນີ້? ມາແລ້ວ. ເພິ່ນຢູ່ໃສ? ຂີ່ໄຟ. ລາວເຂົ້າກ້ອງນຳໃຜແດ່ແລ້ວ? ໄດ້ຢູ່. ໂອເຄ ໂອເຄ ຈັກໜ່ອຍຊິໄປຖາມຂ່າວໆລາວ. ໂດຍ. ພີ່ນ້ອງເອີຍເນາະ ຖືວ່າໄດ້ແລ້ວ ມີແຕ່ເທ ໂດຍ ກັນເປື້ອນ ຫຼືວ່າອັນນັ້ນກໍຫາໄມ້ມາກາດກ່ອນກໍໄດ້. ໂດຍ. ບາດນີ້ ຈັກແມັດເພິ່ນວ່າ? ບໍ່ຮູ້ ບໍ່ຮູ້ຊ້ຳ. ແຕ່ບໍລີຖາມທີມງານແລ້ວ ເພິ່ນວ່າ 32 ແມັດ. ໂດຍ. ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍ. ໂດຍ. ມີແຕ່ຫາໄມ້ ຫາໄມ້ຫາຫຍັງຫັ້ນແຫຼະມາກາດ ແລ້ວກໍໂອເຄແລ້ວ. ໂດຍ. ບັດນີ້ກໍໄດ້ ໂອເຄ ໂອເຄ ແລ້ວຈັ່ງວ່າກັນ. ໂຊກດີ ໂຊກດີ. ໄປ ໄປ. ເດ້ພໍ່ ຜູ້ນີ້ບໍ່ພໍ່? ໂດຍ. ໄປໃສລະບັດນີ້ຮະ? ຈັກ. ສະບາຍດີເດີເຈົ້າ. ຊິຂຶ້ນຖຽງບໍ່? ເອີຍ ພີ່ນ້ອງເອີຍ ເບິ່ງລາວກໍບໍ່ຊົງຊິແຂງແຮງເນາະ. ໂດຍ. ປະຕູກໍໄດ້. ພີ່ມາຜິງໄຟພີ້ເດີລຸງເຮີມເດີ. ຜິງໄຟນຳກັນພີ້ມາ. ໂອ້ ນ້ຳໄຫຼຮອດພີ້ເລີຍນີ້ເນາະ. ໂດຍ. ຍາວໆເລີຍ. ກິນເຂົ້າແລງແລ້ວບໍ່ຊຸມເຈົ້າ? ຍັງ. ຍັງບໍ່ທັນກິນເຂົ້າແລງຊ້ຳ. ໂດຍ. ອ້າວ ພີ່ນ້ອງເອີຍ ໂອ້ ຄ່ອຍລົງມາພີ້ເລີຍ. ໂດຍ. ຫາຫຍັງສູ່ຊ່າງເພິ່ນກິນ ໄດ້ຫຍັງກິນຫັ້ນນະ? ວ່າຊິຂ້າໄກ່ແຫຼະ ພໍດີອ້າຍເພິ່ນຊື້ຊີ້ນມາ. ກຳລັງຊິຂ້າໄກ່. ໂດຍ. ຕີແລ້ວໄດ້ 3 ບາດແລ້ວ. ອຸ້ຍ ມັນບໍ່ເຍົາແລ້ວບໍ່? ເຍົາແລ້ວ ຂັງແມ່ນໃນອັນນີ້. ກະບາບ. ໂອ້ຍ ຢູ່ໃສຫະ? ປ່ອຍແຫຼະ ປ່ອຍເມື່ອກີ້ນີ້ເດ້. ບໍ່ແມ່ນບໍ່ ຄົດຈຸ້ມຈູຢູ່? ບໍ່ ໂຕນັ້ນໄກ່ແມ່ລູກອ່ອນໂຕນັ້ນ. ຕີ 3 ບາດແລ້ວ. ໂດຍ. ເຈົ້ານີ້ ນ້ອງເລີຍ ນ້ອງນ້ອຍແຫຼະ. ມັນບໍ່ມີແນວກິນເນາະ ເຮັດຈັ່ງໃດ? ໂດຍ. ເຂົ້າໃຈຢູ່ດອກ. ໂອ້ຍ ໂດຍ ໂດຍ. ໄປນັ່ງນຳແມ່ພຸ້ນກໍໄດ້ລະ ອ້າຍຊິຫາ. ເຮັດຫຍັງອະ? ໄປນັ່ງໃກ້ໆລາວກໍໄດ້ ລະຫັນໜ້າມາຫາອ້າຍພີ້. ມະຂາມຫວານບໍ່ ຫຼືມະຂາມຫຍັງ? ຂາມສົ້ມ. ໂອ້ຍເນາະ ກຳລັງຊິແກະ. ເຈົ້າເອົາມາຫຍັງອັນນີ້? ເອົາມາ ເຂົາເຈົ້າວ່າໃຫ້ຈີ່ກິນໄດ້. ຄັກເລີຍ ນີ້ບໍ່? ໂດຍ. ໂອເຄ ພີ່ນ້ອງເອີຍ. ສະບາຍດີເດີລຸງເດີ. ສະບາຍດີ. ສະບາຍດີອີກເທື່ອໜຶ່ງ. ໂອເຄ ເດີ ໂດຍ. ນັ່ງກິນມະຂາມ. ໂດຍ ກິນໄດ້ມະຂາມ ເພີ່ມ ມານັ່ງນຳນີ້. ໂອ້ຍ ໜາວ. ໂຄມສອງອັນ ປານຖ່າຍໜັງ. ໂອເຄ. ໄອ້ຍະ ຍັງບໍ່ທັນກິນເຂົ້າຊ້ຳຈັກລະ. ຍັງ. ກຳລັງວັດຫົວໄກ່ສາມເທື່ອແລ້ວວ່າ. ອ້າຍມັນຊື້ກັບເຂົ້າມາເລີຍປ່ອຍໄປ. ເຂົາບໍ່ດອກວ່າອະໄລກໍໄດ້ ກະບາບກະບາບກະເບາະ. ໂອ້ຍ ບໍ່ມີແນວກິນເຮັດໄດ້. ກັບວັດເລີຍ ບັດເລີຍ. ມາຂັງໄວ້ໃນພີ້ ມັນຄືນຂັງໄວ້ໃສ່ຫຍັງ ປ່ອຍຕອນຄ່ຳ. ມື້ອື່ນຕາຍອ້າຍວ່າ ຮຽບຮ້ອຍ. ບໍ່ຮູ້ຄືກັນ. ຖາມທ້າວບຸນມາຄືກັນ ອັນນັ້ນກໍໄດ້ ຊິຂ້າເປັດສອງໂຕລາວວ່າ ສູ່ຊ່າງກິນລາວວ່າ. ເຮັດໄດ້ ບ້ານເຮົາມັນແນວນັ້ນແຫຼະ ຊິຫາຫຍັງສູ່ກິນ. ກຳລັງຂ້າ ກຳລັງວ່າຊິຂ້າໄກ່. ໂດຍ. ໂອ້ ເກັ່ງເວີຍເຮີ້ຍ ເກັ່ງຢູ່ແຫຼະ ແຕ່ວ່າຜູ້ຈະນັ້ນແຫຼະເນາະ ໝູ່ໄດ້ນ້ຳມັນເຄາະ ບັດເຮົາວ່າຕາຍ. ໄກ່ລາວຊິມາ ຢ່າມາຈັກເທື່ອເດີ ເຫັນໜ້າ ເຫັນໜ້າບໍ່ໄດ້ ເຈົ້າວ່າລາວຊິຊັງມາຈັກໄກ່ຕົວນັ້ນ ອີ່ຫຼີເດ້ ບໍ່ດີເລີຍ. ງານດອງງານຫຍັງແຮງຄັກແລ້ວ ເຮັດໄດ້ຊັ້ນ. ຈຳເປັນເນາະ. ງົວຄວາຍຕົວນັ້ນແຮງໜັກແລ້ວຕົວນີ້. ມັນ ໄດ້ຫຍັງລະ ເພິ່ນຊື້ຫຍັງມາກິນລະ? ອັນໂຕ ອັນອ້າຍເພິ່ນມາວະ? ໂດຍ. ກ້ອຍຊີ້ນ. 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 ອ້າຍຫຍັງ? ບ່າວໄລ່. ໝາຍຄວາມວ່າເພິ່ນມາມື້ນີ້ ເພິ່ນບໍ່ໄປໃສເລີຍ ຢູ່ນີ້ເລີຍ? ໄປ. ເພິ່ນໄປທາງອື່ນກ່ອນ. ໂດຍ. ຍັງບໍ່ໄດ້ຖາມເພິ່ນຟ້າວເມືອທາງນັ້ນກໍໄດ້ ວ່າຊິ ໂດຍ ຖາມວ່າເພິ່ນມີແຕ່ເຈາະນ້ຳຊື່ຕິ ເພິ່ນວ່າຊິເຮັດຫຍັງໃຫ້ອີກ ບ່າວໄລ່? ບໍ່. ຄືຊິເບິດແລ້ວເບິ່ງຊົງ. ເຈາະນ້ຳນີ້ບໍ່? ຊິມີແຕ່ເຈາະນ້ຳ ນີ້ແຫຼະພີ່ນ້ອງເອີຍ ສິ່ງສຳຄັນກໍນີ້ແຫຼະ ໂຊລາເຊວນີ້ແຫຼະເນາະ ລອຍເນາະ. ແມ່ນ. ໂດຍ. ໂຊລາເຊວຢູ່ນາ ໂຊລາເຊວນີ້ຢູ່ນາ ຢູ່ໄຮ່ຢູ່ນາ ເປັນຕົ້ນກໍ ຢ່າງໜ້ອຍໆກໍຄ່ຳມານະ ມັນຮຸ່ງ ໃຫ້ມັນສະຫວ່າງແດ່ ເວົ້າງ່າຍ ໃຫ້ມັນແຈ້ງ. ມັນຮຸ່ງນຳໄຟເຮົາຊື່ໆເດ້. ອັນນີ້ນີ້ຄືມັນຮຸ່ງນຳໄຟຊື່ເດ້ພີ່ນ້ອງເອີຍ. ໄຟໂຄມເຮົາ ໄຟນີ້ກໍຄືຮຽບຮ້ອຍເລີຍ. ອີຫຼ້າກໍຕ້ອງງຸ້ມອີກ ຕ້ອງໃຊ້ແຟດໂທລະສັບເອົາເນາະຫຼ້າເນາະ. ໂດຍ. ໄປການຂຽດບໍ່ມື້ນີ້? ບໍ່ໄດ້ໄປ. ມື້ໃດໄປ? ບໍ່ຮູ້. ໄປ. ການຂຽດ. ໄປ. ໄປ ພ້ອມບໍ່? ພ້ອມ. ໄປກັບໃຜນີ້ ສົມມຸດວ່າ? ນີ້ແຫຼະ ແມ່ ກັບແມ່. ພໍ່. ໂດຍ. ໄປເລີຍ ນີ້ແຫຼະ. ໄປນຳໃຜເດ້ ໜາວປານນີ້. ຈັກໂມງຊິມາ ສົມມຸດວ່າ? ຄັນໄດ້ຂຽດກະ ເຮົາໄປແຕ່ລະເທື່ອ 1 ໂມງ 12 ໂມງ. ກໍ 12 ໂມງກາງຄືນ ບ່າຍໂມງ ແມ່ນ ຕີ 1 ນະ ເວົ້າງ່າຍໆ ພາສາໄທກະ ໄປຈັກໂມງ? ໄປແຕ່ 7 ໂມງ. ແຕ່ 7 ໂມງ. ໂດຍ ບາງມື້ກໍ 6 ໂມງ. ຄ່ຳແລ້ວແມ່ນອອກເລີຍໄດ໋ ເລາະພຸ້ນລົງລຸ່ມພຸ້ນໄດ໋. ຍ່າງ ກະໄດ້ຊ່ຳໃດຈັ່ງໄດ້ມາ? ອີງຕາມແຕ່ຂຽດອອກໜ້ອຍອອກຫຼາຍ. ບໍ່ ກະເຈົ້ານະເຕັມຂ້ອງເຄິ່ງຂ້ອງບໍ່ ຫຼືຊ່ຳໃດຈັ່ງໄດ້ມາ? ເລາະລົງຮອດພຸ້ນແຫຼະ. ຄວາມພໍໃຈຂອງເຈົ້ານະ. ບໍ່ແມ່ນຄວາມພໍໃຈ ຄືກຳນົດເສັ້ນທາງ. ແມ່ນ. ໂອ້ ເອົາ ບໍ່ ກຳນົດເສັ້ນທາງໄປສຸດເສັ້ນທາງແລ້ວຈັ່ງມາ. ໂດຍ. ຂຽດໄດ້ຫຼາຍໄດ້ໜ້ອຍກໍບໍ່ຈັກ. ໂດຍ. ຕ້ອງຢູ່ໃນຫັ້ນ. ໂດຍ. ຢ້ານວ່າໄປຮອດເຄິ່ງທາງໄດ້ຂຽດຫຼາຍແລ້ວມາ. ບໍ່ ຕ້ອງໃຫ້ມັນສຸດ. ໂດຍ. ໃຫ້ຄົນນັ່ງຢູ່ຊື່. ຂອບໃຈ. ເອົາ ແບ່ງກັນ. ບໍ່ໄດ້ແຄ່ ມະຂາມສົ້ມ. ໂດຍ. ໂດຍ. ໃຫ້ຂໍໄດ້ບໍ່? ໄດ້. ຂໍເອົາເດີພີ່ນ້ອງ. ໄດ້. ເອົາເມືອ. ໂອ້ ໃສ່ຕົ້ມເດ້ ໃສ່ຕຳໝໍ້ມະຂາມນີ້ ຂ້ອຍບອກເລີຍ ຄັນວ່າໃຫ້ຂ້ອຍຕຳແຈ່ວນະ ກິນແຕ່ມື້ນີ້ນະ ປີໜ້າຍັງຈົ່ມຫາຢູ່. ເຊື່ອຢູ່ເຈົ້ານະ ເຮັດກັບເຂົ້າ. ເອົາອີ່ຫຼີ ເວົ້າອີ່ຫຼີ ມະຂາມນີ້ ບໍ່ໄດ້ຕິດອກເລື່ອງເຮັດກິນ. ຕຳແຈ່ວ ຕຳແຈ່ວອັນນີ້ ຕຳແຈ່ວອັນມາ ອັນພິກແຫ້ງນີ້. ໂດຍ. ແຕ່ຕ້ອງຕຳໃຫ້ເປັນໄດ໋ ເວົ້າດີເດ້ພີ່ນ້ອງເອີຍ ຄົນຕຳບໍ່ເປັນນີ້ກໍເຜັດພໍແຮງນະ. ເດ້ ນ້ອງນີ້ລາວຕຳແຕ່ລະເທື່ອນີ້ ບະ ລາວຕຳເອງ ບາງເທື່ອລາວຮ້າຍເຈົ້າຂອງເອງ ບາງເທື່ອມັນບໍ່ແຊບ ລາວຕຳພິກຊິມັນບໍ່ແຊບດອກ. ບໍ່ໄດ້ ຄົນເຮົານີ້ເຮັດຫຍັງກິນເປັນນີ້ ມັນຕ້ອງມີພອນສະຫວັນໄດ໋. ສຽງໝູບໍ່? ສຽງໝູ ເອີ ໝູເຈົ້າຢູ່ຫັ້ນບໍ່? ໂດຍ. ຕົກໃຈເນາະ ອຸດ ອຸດ. ໂອ້ຍ ກຳລັງຄິດຢູ່ເດ້ ມື້ກີ້ນີ້ເຈາະນ້ຳບໍ່ທັນໄດ້ແຈ້ງຫຍັງບໍ່ວະ. ຢ້ານຄືກັນເດ້ ເຮົາກໍໄດ້ເມືອຄ່ຳໝູເນາະ ເນາະ. ຢູ່ມາສອງຄົນຢູ່. ໂດຍ. ຜູ້ດຽວຂ້ອຍກໍເມືອ ນາແພດກຸມພັງນະ ຜ່ານປ່າຊ້າໄປ. ບາລີເອີຍ ວັນສິນໃດ໋ ມື້ນີ້ໃດ໋. ເອົ້າ ມື້ນັ້ນກໍ 15 ຄ່ຳ. ກໍຫາຄຳມັນເພັງນະ ບໍ່ຢ້ານດອກເພັງນະ. ອອກມາ ເອົ້າ ນານ້ອງກິກເຈົ້າກໍຈັກແລ້ວຫວາ? ຮູ້ຈັກ ຈະຜ່ານປ່າຊ້າມາແລ້ວຫວາ? ໂດຍ ແມ່ນ. ຍ້າຍມາຜູ້ດຽວ ຫຼອນຢູ່ເດ້ລຸງເອີຍ. ທຸ່ມປະມານນີ້ແຫຼະອອກມານະ ປະມານ 7 ໂມງ ຂັບລົດມາຜູ້ດຽວ ວິວໆ ມາລົມ. ຄັນນັ້ນລົດໃຫຍ່ຊື່ດອກ. ກໍລົດໃຫຍ່ ລົດຈັກບັກແນ່ ລົດໃຫຍ່ກໍສຽວຄືໄດ. ນີ້ກໍພໍມາໄດ້ນະ. ໂດຍ. ມັນກໍບໍ່ມີຫຍັງດອກ. ບາ ບໍ່ມີດອກ ໂອ້ຍ. ບາງຄົນ ເວົ້າ ເຮົາເວົ້າໄດ້ບໍ່ດີເອີຍ. ບໍ່ທັນໄດ້ພໍ້ ມີແຕ່ວ່າບໍ່ມີຫຍັງ. ຫຼາຍຄົນໄດ້ພໍ້ທາງນະ. ພໍ້ແບບໃດລະ? ແບບມັນໄຫ້ມັນຫຍັງເລີຍ. ອະແທ້ ບັກນາວແຕກແລ້ວບັດນີ້ ຢູ່ປ່າຊ້າແມ່ນບໍ່? ແມ່ນ. ເອົາແລ້ວ ເຈົ້າບໍ່ເວົ້າແບບນີ້. ໂດຍ. ໄຫ້ໃສ່ ແມ່ນ. ໄຫ້ຢູ່ໃສ? ຢູ່ໃນປ່າຊ້າເລີຍແຫຼະ ຖ້າມີຄົນຊິຕາຍອີ່ຫຍັງ ເຂົາເຈົ້າໄຫ້ເລີຍ. ເວົ້າງ່າຍວ່າ ໄຫ້ຕ້ອນຮັບບໍ່ ຫຼືວ່າແນວໃດ? ມາຫາທີ່ຫາທາງໄວ້ເດ້ ວ່າດີ. ໂດຍ. ອີ່ຫຼີ. ຈະດົນແລ້ວບໍ່ ຫຼືວ່າປັດຈຸບັນນີ້? ປັດຈຸບັນນີ້ແຫຼະ. ກໍບໍ່ໜ້າເວົ້າຂຶ້ນມາເລີຍ. ອ້າວ ເພາະວ່າປ່າຊ້າໃຫຍ່ແມ່ນບໍ່ຢູ່ຫັ້ນ? ແມ່ນ ລວມຢູ່ຫັ້ນເລີຍ ລວມຢູ່ຫັ້ນເລີຍ. ເຮັດແນວໃດບັດ? ບໍ່ຢ້ານກໍຕ້ອງຢ້ານ ແຕ່ກໍໄປຄືເກົ່າ ໄປຄືເກົ່າ. ເຮັດຈັ່ງໃດ ງານຢູ່ຫັ້ນ ເກົ່າຫັ້ນຈະຢ້ານນະ. ເນາະ ກໍມາແຕ່ເວັນເອົາລະ ແຕ່ບາງມື້ມັນເວັນບໍ່ໄດ້ ມັນຫຼາຍທາງໄປເດ້ ຫຼາຍທາງໄປ ຕ້ອງໄດ້ມາຄ່ຳບັດນີ້ ກໍເລື້ອຍປະຈຳຂ້ອຍນະ. ໂດຍ. ຫານ້ອງອູນ້ອງອີຫັ້ນເດ້ ເຈົ້າຈັກລະວ່າ ຈັກ ຢູ່ປ່າຊ້ານະ. ໂດຍ ແຄ່ປ່າຊ້ານະ. ອ້າຍໄປ ມັນພັດເຮົາໄປຫຼາຍທາງ ມັນຄ່ຳໄວຢູ່ນີ້ເດ້. ໂດຍ. ມາ 6 ໂມງ 6 ໂມງປາຍມັນກໍມືດເລີຍ. ໂດຍ. ບໍ່ແຮງນຳເພິ່ນຕິ ແຕ່ກໍພໍມາໄດ້. ຕໍ່ໄປແຫຼະບັດນີ້. ໂອ້ ເຈົ້າເວົ້າໄປເລີຍ ຂ້ອຍກໍ ອ້າຍກໍເຂົ້າທາງບ້ານເດ້ ອອກລັດພີ້ເລີຍ. ລັດໃສ? ລົດໃຫຍ່ອະ ມັນຊິໄປໄດ້ ໄດ້ທາງນັ້ນກະ ທາງຫຼັງເຮືອນແມ່ນ້ອງເບິ້ນນະວ່ານາ ທາງຫຼັງ ໄດ້ບໍ່? ຫຼັງອັນທີ່ວ່າ ຫຼັງອັນ ທາງອັນ ສຸກສາລາ. ແມ່ນ ແມ່ນ. ເພິ່ນວ່າມັນຜ່ານຫ້ວຍ ມັນມີໄປໄດ້ບໍ່? ໄດ້ ຫ້ວຍກະໄປໄດ້. ຫ້ວຍກໍຫ້ວຍໜ້າແມ່ນ້ອງເບິ້ນນັ້ນແຫຼະ ຫ້ວຍອັນວ່ານັ້ນນີ້ ຫ້ວຍຮ່ອງຫະ. ໂດຍ. ຖາມເຂົາເຈົ້າວ່າເຂົາເຈົ້າມັນທາງຮ່ອມໄປບໍ່ໄດ້ວ່າຊັ້ນ. ທາງຮ່ອມ ທາງຮ່ອມຢູ່ ມັນຮ່ອມນັ້ນລະ. ໂຍ ຄັນຢ້ານກໍໝຸ່ນໄປແດ່ ຮ່ອມກໍເຮັດໃຫ້ສະຢ້ານ ວ່າແຕ່ວ່າເນາະ ໝຸ່ນບໍ່ໄດ້ລົດ ມັນນີ້ກໍໄດ້ ໝຸ່ນກໍຍອມນະ ຢ້ານ ບໍ່ຢ້ານກໍມາເລີຍ ທາງສວນແມ່ບິກນີ້ ຢ່າມັນມາໄດ້ຢູ່ດອກ ເຈົ້າ ມາເລື້ອຍເລີຍ. ມັນຊິນເດ້ມື້ນີ້ ຢ່າເວົ້າເລື່ອງຂີ້ປຸຍໄດ໋ ມາສອງຄົນຊິໄດ້ນີ້ ແຕ່ເບິ່ງຄົນນີ້ໃຫຍ່ຊື່ດອກ ເບິ່ງນີ້ແຕ່ກໍຢ້ານຢູ່ດອກ ໃຫຍ່ແລ້ວບໍ່ຂີ່ລົດໃຫຍ່ນຳແດ່ ຄັນໃຫຍ່ຂີ່ລົດຈັກ ຂ້ອຍບອກໄວ້ເລີຍວ່າ ໄປຊະບໍ່ເປັນ ແຕ່ຂ້ອຍແທ້ໆ ຂ້ອຍຍັງຢ້ານນະ ວ່າດີຂີ່ລົດຈັກນະ ຈາກຂີ່ລົດໃຫຍ່ມາຂີ່ລົດຈັກນີ້ນະ ຂ້ອຍຊິບອກເຈົ້າ ຈາກທາງເຂົ້າບ້ານເຮົານີ້ ແຕ່ຂີ່ລົດໃຫຍ່ແຕ່ກີ້ບໍ່ເຄີຍຢ້ານ ໝາຍມຸງໝາຍຫຍັງນີ້ ທາງເຂົ້າບ້ານເຮົາຢ້ານບັດນີ້ ຂີ່ລົດຈັກນະ ເຈົ້າເຢັນສະວໍໂລດດອກ ຂ້ອຍຈະເວົ້າ. ແມ່ນ ແມ່ນ ເຂົ້າໃຈ ເດິກໆ ຫັ້ນເນາະ. ປາດເທີ ບາງເທື່ອນັ້ນ ເດືອນຕົກຊື່ກໍຕົກໃຈ ບາງເທື່ອນະ ອັນບໍ່ແມ່ນອັນຫຍັງດາວຕົກນະ ຄິດວ່າແສງຜີປອບ ຜູ້ໃດລົງມາແມ່ນບໍ່? ແມ່ນ ມັນວຳຢູ່ໃນໃຈນະ ມັນບໍ່ຄືຂີ່ລົດໃຫຍ່ໃດ ຈາກເຄີຍຂີ່ລົດໃຫຍ່ໄປກັບມາ ຈາກມາທາງກາຍເຊໂປນເຊຫຍັງຊີ້ເນາະ ມາຮອດບ້ານທ່ຽງຄືນຕີ 1 ຊີ້ ບໍ່ຢ້ານແຕ່ກີ້ ຊຸມື້ນີ້ຂ້ອຍ ມື້ນັ້ນຂ້ອຍມານັ່ງກິນນັ້ນວ່າ ຈຸ້ມຈີນກັບບ່າວຍາວນ້ອງນິວຫຼາຍຄົນ ກິນເດິກແດ່ ມາຮອດທ່ຽງຄືນຂ້ອຍເຂົ້າໄປ ເດືອນມືດຊີ້ແຫຼະ ລົດຂ້ອຍມອດ ມື້ນັ້ນຂ້ອຍລົດ ໂອ້ຍ ຄັນນ້ຳມັນເບິດນະ ຂ້ອຍຍັງຖິ້ມຄາຫັ້ນ ເວົ້າອີ່ຫຼີ ວ່າຊີ້ຂ້ອຍ ໂອ້ ໂທ້ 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 ຮຽນເຮັດເດີວ່າ ມັນຕ່າງຂີ່ລົດໃຫຍ່ເດີ ລົດຈັກເຈົ້າເອີຍ ເຢັນສະວອຍສະວອຍ ຮ້ອນປານໃດກໍເຢັນ ຄັນວ່ານີ້ແຫຼະ ແຕ່ກໍບໍ່ມີຫຍັງດອກພີ່ນ້ອງເອີຍ ເຕັມທີ່ກັບຜີຫັ້ນແຫຼະ ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນຈັ່ງໃດ ໄປໃສມື້ນັ້ນ ໄປສົ່ງພໍ່ວາຈັນ ຂ້ອຍຍັງເບິ່ງຄັກເບິ່ງແນ່ຢູ່ ເພິ່ນຫຼອກເພິ່ນຫຍັງຫັ້ນນະ ຄົນຕາຍມັນໃຜກໍເຫັນດອກ ແຕ່ແລ້ວກໍບໍ່ໄດ້ຢາກເຫັນດອກ ດີກວ່າຄົນດອກ ວ່າດອກເອີຍ ຢ່າເວົ້າຊັ້ນກວ່າ ດີກວ່າດອກ ຈັກໃຜເປັນໃຜແລ້ວວະ ອ້າວ ອ່ະ ໂອເຄ ມາເວົ້າເລື່ອງອື່ນໄດ້ ບໍ່ເວົ້າເລື່ອງຜີນະ ເວົ້າເລື່ອງອື່ນຊະ ເວົ້າເລື່ອງນັ້ນເລື່ອງນີ້ຊະ ພໍແລ້ວ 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 ໂດຍ ພໍແລ້ວ ເວົ້າເລື່ອງຜີກໍຢ່າ ໂດຍ ອັນຕະກີ້ນະ ອັນວ່າສົມມຸດວ່າຄື ຖາມໂລດ ຢາກຖາມຫຍັງນ້ອງຖາມໂລດ ເຮົາເຮັດວຽກເຮັດງານຄ່ຳແດ່ ຊິໄປອາບນ້ຳນີ້ຕ້ອງໄປອາບຫ້ວຍພຸ້ນບໍ່ລະ? ໂດຍ. ປາດໂທ້ ມັນບໍ່ປວດໂທ້ບໍ່ເຄີຍ? ເອົາໃຜໄປນຳ? ແມ່. ແມ່. ເອີ ເອົາຖ້າແມ່. ບາງມື້ກໍຄັນມາຢູ່ຜູ້ດຽວກໍໄປແຕ່ເວັນ ຫາມາ. ໄປແຕ່ເວັນ. ໂດຍ. ເອີ ເວັນແດ່ຄ່ຳແດ່. ເວັນແດ່ຄ່ຳແດ່. ໂດຍ. ແຕ່ກໍບໍ່ຄ່ຳປານໃດເນາະຫຼ້າເນາະ. ໂດຍ. ເອີ ໄປທາງໜ້າກັບນ້ອງເພິ່ນ ມື້ນີ້ກໍຍັງຄ່ຳລິມໆຢູ່. ເອີ ຍັງສຽວໄດ້ໄປນະ. ເຈົ້າໄປຮອດຫ້ວຍພຸ້ນ? ຫ້ວຍ ໄປກັບນ້ອງເພິ່ນນີ້ນະ. ເອີ ຕັກນ້ຳກິນນີ້ບໍ່ລະ? ນ້ຳໃຊ້ ນ້ຳໃຊ້ ນ້ຳກິນທາງພີ້. ເອີ ເອົາ ນ້ຳກິນຍັງບໍ່ທັນເຫັນຈັກເທື່ອຢູ່. ນ້ຳກິນນະ ໄປເອົານ້ຳນາຄົນອື່ນ. ໂດຍ. ແຕ່ນີ້ກໍຊິໄດ້ແຕ່ໃຊ້ຄືເກົ່າ ນ້ຳກອກນີ້ກໍ ບໍ່ດີ. ຫຶ? ແມ່ນຊີ້ນມະຂາມງາມຊ່ຳນີ້ເນາະ. ຕຳໃສ່ໝາກພິກພີ່ນ້ອງເອີຍ. ຕຳໄດ້ໃສ່ກະປຸກ ໃສ່ຕູ້ເຢັນໄວ້ ຕຳໄວ້ກິນ. ໃຜເອົາມາລະ? ເຮົາ. ເກັ່ງເນາະ ນ້ອຍໆນີ້ກໍເຮັດຊ່ອຍພໍ່ຊ່ອຍແມ່ ເຮັດຫຍັງກໍເປັນລະເນາະ. ແບ່ງກັນນີ້ເດີນາ. ໂດຍ. ໃຊ່ຄັບ ໃຊ່. ນອນຈັກໂມງແຕ່ເກົ່າລະ? ມື້ວານນີ້ 9 ໂມງເຄິ່ງ. ເດິກເຕີບແທ້ເນາະ. ຕື່ນຈັກໂມງບັດນີ້? 7 ໂມງ. 7 ໂມງ 7 ໂມງເຊົ້າ. ມັນໜາວບໍ່ຕິໄດ້ບໍ່ດີ? ໜາວແຮງຕອນເຊົ້າ ເນາະ. ນ້ຳໝອກລົງບໍ່ນະ? ລົງ. ແນວມັນແຫຼະ ຊ່ວງເຊົ້າ ຕີ 5 ຕີ 4 ເນາະ. 7 ໂມງຍັງລົງຢູ່ເລີຍບໍ່ດີ. ແມ່ນ 7 ໂມງເຊົ້າຍັງໝອກຍັງບໍ່ເຫັນຫຍັງເລີຍ. ບອກເລີຍບໍ່ຄ່ອຍເຫັນຕອນເຊົ້າ. ກຳລັງຝັນຢູ່. ວ່ານອນນີ້ກໍປະມານບ່າຍ 2 ບ່າຍ 3 ຕີ ແມ່ນ 3 ໂມງ. ຕອນບ່າຍ 3. ອ້າວ ຊິ 8 ໂມງນີ້ຍັງຢູ່ພີ້ ເພື່ອເມືອຮອດບ້ານເດ້. ໂອ້ຍ ຈັກໂມງບັດນີ້? ນີ້ ນີ້ອີກຕິ. ເອີ ອາບນ້ຳອາບໃນ ກິນເຂົ້າກິນນ້ຳອີກ. ໂອ້ຍ ມັນເລື່ອງງ່າຍພີ່ນ້ອງເອີຍ. ຕື່ນກະ 11 ໂມງ 10 ໂມງ ທ່ຽງ ແລ້ວແຕ່ຂ້ອຍຕື່ນ. ປະມານນັ້ນ ແລ້ວແຕ່ຈັງຫວະເນາະ ແລ້ວແຕ່. ໂດຍ. ເອົ້າ ພີ່ນ້ອງກໍມານັ່ງໂອ້ນັ່ງລົມກັບນ້ອງເພິ່ນ ມາຍິນດີນຳຫັ້ນແຫຼະ. ເອົ້າ ໄດ້ນ້ຳໃໝ່ແລ້ວ ນ້ອງຊີອິ້ວ. ໂດຍ. ເນາະ ຊີອິ້ວຂາວ. ຊື່ຊີອິ້ວບໍ່ຊະ? ຊີອິ້ວ ຊື່ຫຼິ້ນ. ໂອ້ ຊື່ແທ້ຊື່ນ້ອຍ. ໂດຍ ແຕ່ຂ້ອຍມັກເອີ້ນຊີອິ້ວຂ້ອຍນະ. ເອີ ນ້ອງຊີອິ້ວ ອີຫຼ້າຊີອິ້ວ. ໂດຍ ຊີອິ້ວຂາວ. ຊີອິ້ວຂາວ. ເຮັດຫຍັງກິນເມນູຊີອິ້ວຂາວ? ຕຳໝາກແຕງ. ໃຊ່ບໍ່? ເຈົ້າກໍຈັກແລ້ວວ່າຊີອິ້ວຂາວ ມັນໃສ່ຜັດແລ້ວວະແຕ່ເກົ່າ. ແມ່ນ. ຜັດກໍໄດ້ ຕຳກໍໄດ້. ສ່ວນຫຼາຍນະຊິເດັກນ້ອຍໃສ່ເຂົ້າເຈົ້າ. ແມ່ນແຫຼະ. ຊີອິ້ວຂາວໃສ່ເຂົ້າເຈົ້າແລ້ວກໍກິນເລີຍ. ໂດຍ ບໍ່ນາງ. ໂດຍ. ເມນູທີ່ເຈົ້າມັກສຸດເລີຍ ທີ່ເຈົ້າຢາກກິນ ຢາກກິນຫຍັງລະ? ຊີ້ນດາດ. ຊີ້ນດາດ. ໝູກະທະ. ໝູກະທະ ພາສາໄທວ່າງ່າຍ. ເວົ້າເຖິງນີ້ກໍບັນຍາກາດແບບນີ້ກໍຄັກເດ້ເນາະ ບໍ່ດີເນາະ. ໄດ້ກິນຢູ່ໃສຈັ່ງມັກ? ບໍ່ເຄີຍໄດ້ກິນຈັກເທື່ອ ແຕ່ຢາກເຫັນ ຄືວ່າມັກ ເຫັນເຂົາເຈົ້າກິນ. ອໍ ຢາກລອງເບິ່ງ ເມນູທີ່ຢາກ ເອີ ທີ່ສຸດ ແຕ່ວ່າບໍ່ມີໂອກາດໄດ້ກິນ. ໂດຍ. ບໍ່ເຄີຍໄດ້ກິນຈັກເທື່ອ ເຫັນໃນໂທລະສັບ ແມ່ນບໍ່ລະ? ໂດຍ. ເຫັນແລ້ວຄິດຢາກ. ໂດຍ. ຖ້າມີໂອກາດຢາກກິນ. ຢາກກິນ. ໂອ້ ກຳລັງ ມື້ອື່ນວັນອາທິດ ວັນຈັນ ເພື່ອເລກຊິອອກເນາະ. ໂອ້ຍ ກໍບາຊິຖືກ. ເອົ້າ ມັນມີ ຂີ້ໄກ່ ໄກ່ບໍ່ອັນນີ້? ໂອ້ ໃສ? ໂອ້ ເປະໆລົງມາ. ໂອ້ ນີ້ມັນຢູ່ໃນຫົວ. ໂດຍ. ຊັ້ນນະ ພໍແຮງຫັ້ນວ່າຊິເວົ້າຕໍ່ ນອນຝັນແມ່ນໆເທົ່ານັ້ນ ຈຶ່ງຈະໄດ້ກິນຊີ້ນດາດນະ ບອກໄວ້ເລີຍພີ່ນ້ອງເອີຍ. ເອີ ກໍມັນບໍ່ຍາກປານໃດດອກ ກິນຫຼາຍປານນັ້ນບໍ່? ບໍ່ຮູ້ ແຕ່ວ່າຢາກເນາະຫຼ້າເນາະ. ໂດຍ. ບໍ່ຫຼາຍແຕ່ບິວ ຂ້ອຍເບິ່ງຄົນນະ. ແມ່ນ ຂ້ອຍເບິ່ງຄົນນີ້ ເອີ ປະມານ 2 ໂລໄປ. ຢາກກິນກຸ້ງອີ່ຫຍັງຊີ້ເນາະນາງເນາະ. ໂດຍ. ເອີ ບອກເລກອ້າຍເພິ່ນແດ່ຊັ້ນ. ບໍ່ໄດ້ຝັນ ເພິ່ນຖືກແລ້ວເພິ່ນຊິຊື້ມາສູ່ກິນ. ມື້ອື່ນເດີ ມື້ແລງນອນຝັນດີໆ ມື້ແລງ ມື້ອື່ນເນາະ. ມື້ອື່ນວັນອາທິດ. ມື້ອື່ນວັນອາທິດ. ເອີ ນອນຝັນມື້ແລງກັບມື້ອື່ນນັ້ນແຫຼະເດີ ຝັນແມ່ນໆເດີ. ໂດຍ. ຝັນແມ່ນໆ ຝັນແມ່ນ ມີທາງດຽວເທົ່ານັ້ນ. ເອົາ ເວົ້າອີ່ຫຼີເດ້ພີ່ນ້ອງເອີຍ ຫຼືວ່າຜູ້ໃຫຍ່ເພິ່ນໃຫ້ນ້ອງກິນກະຈັ່ງນະ ຈັ່ງວ່າ ມີໂອກາດຊິຊື້ມາສູ່ກິນຢູ່ດອກ. ໂດຍ. ບໍ່ຍາກດອກ. ເຮັດ ແມ່ນຫຍັງທີ່ຢາກກິນທີ່ສຸດໃນຊີ້ນດາດ? ກຸ້ງ ປາໝຶກ ຫຼືວ່າຈັ່ງໃດ? ຫຼືວ່າ ກຸ້ງ. ກຸ້ງ ອາຫານໂປດເຂົາເລີຍນະ. ມັກຄືກັນກັບບາລີເລີຍ. ບາລີກະ ຄົນມັກກຸ້ງ ແຕ່ວ່າມັກກິນແບບນີ້ຕ້ອງໄປກິນຢູ່ໝ່ອງມັນ. ເຈົ້າເຄີຍໄປກິນນະບໍ່ ໝ່ອງນີ້ ບາລີ? ໝ່ອງວົງວຽນກວ້າງ. ຍັງ. ແລ້ວແລ່ນລົງໄປ ມັນມີຮ້ານດຽວໃນໝ່ອງກ່ອນໂຮງຮຽນອັນວ່າກອງໃຫຍ່ຫັ້ນ. ມີຮ້ານດຽວແຫຼະໃນສະຫວັນຊຸມື້ນີ້ນະ. ຮ້ານທີ່ເຮົາໄປກິນແຕ່ກ່ອນນັ້ນ ມັນອັນນີ້ແລ້ວ. ມັນເຈັງໝົດແລ້ວ. ເຈົ້າ ໄດ້ແລ້ວຈັ່ງວ່າກັນດອກຕອນນັ້ນ. ຄຳວ່າຢາກກັນ ແຕ່ບໍ່ມີໂອກາດໄດ້ໄປດອກຂ້ອຍກໍໄດ້. ຫາໂອກາດໄປຍາກ. ໂດຍ. ຄ່ອນຂ້າງຊິຍາກ. ເມືອກໍເດິກແລ້ວແຕ່ລະມື້. ໂດຍ. ຊິຫາເວລາໄດ້ເນາະ ບໍ່ດີເນາະ. ໄດ້ເກີບໃໝ່ນະ. ໂດຍ. ໃຜຊື້ມາໃຫ້? ນ້ອງພັດໄຊ. ງາມເດ້. ງາມບໍ່? ກາຊ່າງບິນ. ກາຊ່າງບິນ. ເບີຫຍັງຮະ? ບໍ່ໄດ້ເບິ່ງເບີເລີຍ. ປະມານເບີ 7. ເບີ 9 ເຄິ່ງ. 9 ເຄິ່ງ ວ່າແລ້ວ 7 ໜ້ອຍເພິ່ນ. ເບີ 9. ບໍ່ນາງ ເຮັດຄືຢູ່ໄຮ່ຢູ່ນາຊີ້ນະ ເວລາຄຣີມເວລາຫຍັງເບິດຊີ້ ໄປຊື້ໃສລູກ? ຍ່າງໄປຊື້ດົງເຫັນ. ອໍ ຍ່າງໄປ. ໂດຍ ຍ່າງລັດໄປເລີຍ. ຍ່າງຜ່າປ່ານີ້ໄປກັບໃຜ? ກັບແມ່. ອັນ ຄວາມໝາຍວ່າຢາກໄປຕະຫຼາດແລ້ວເຈົ້າຕ້ອງຍ່າງໄປ. ໂດຍ. ຍ່າງມາທາງນີ້ມັນທະລຸ ມັນຊິເຂົ້າໄປໃນເມືອງເດ້ພີ່ນ້ອງ ໄປຕະຫຼາດ ຕະຫຼາດດົງເຫັນດອກ. ໂດຍ ມັນຊິໃກ້ກວ່າ. ສົມມຸດວ່າຍ່າງປະມານ 7 ໂມງເຊົ້າ ຈັກພຸ້ນຮອດຈັກໂມງ? 8 9 ໂມງພຸ້ນແຫຼະຮອດພຸ້ນ. 8 9 ໂມງກໍຍັງທຳມະດາຢູ່. ໂດຍ. ປະມານຊົ່ວໂມງປາຍ. ບໍ່ໄກປານໃດ. ມາກໍຊົ່ວໂມງປາຍ. ແມ່ນ. ຄຸມື້ກໍຍັງຍ່າງໄປພຸ້ນຢູ່. ໂດຍ. ລົດຈັກບໍ່ມີບໍ່ລະ? ບໍ່ມີ. ຄັນມີຊິຍ່າງເຈົ້າກໍໄດ້ເນາະ ແຕ່ກໍແຄ່ນີ້ ຢ້ານວ່າມັນມີນະ ຂີ່ບໍ່ເປັນຊິບໍ່? ໂດຍ. ລົດໄຖນະມີຢູ່ ລົດໄຖນ້ອງຂັບບໍ່ໄດ້. ໂດຍ. ພໍ່ລາວກໍມັນຂັບບໍ່ແຂງແຮງ. ໂດຍ. ຂັບບໍ່ເປັນ. ຄັນມີລົດຈັກໄດ້ຢູ່ ຂຽນຂີ່ໄປ. ຍ່າງຂ້າມຫ້ວຍໄປບໍ່ລະ? ແມ່ນ. ຫ້ວຍພອງ ຫ້ວຍເດື່ອ. ໂອ້. ປ່ຽວບໍ່? ປ່ຽວ ມີແຕ່ປ່າ ບໍ່ໄດ້ມີຄົນໄດ໋ທາງນັ້ນ. ແຕ່ກໍໄປ. ໄປ. ຈຳເປັນມັນໄປຢູ່ບໍ່ຜູ້ດຽວ? ບໍ່ ຢ້ານ. ຈຳເປັນບໍ່ໄປເນາະລູກ. ຜູ້ດຽວຢ້ານເນາະ. ຢ້ານເນາະ. ໂດຍ. ປົກກະຕິແຫຼະ ຜູ້ຍິງຊ້ຳ ຜູ້ຊາຍຍັງນະ. ຜູ້ຊາຍຜູ້ຍິງກໍທົດລອງເບິ່ງ ເປັນຂ້ອຍເບິ່ງແດ່ ຂ້ອຍກໍບໍ່ກ້າຄືກັນແຫຼະ. ມັນຈັກຊິຫຼຽວໜ້າຫຼຽວຫຼັງນະ. ໂດຍ ເພາະວ່າໄດ໋ ຫຼຽວທາງຫຼັງຢ້ານທາງໜ້າ ຫຼຽວທາງໜ້າຢ້ານທາງຫຼັງ. ໂດຍ. ຢືນຢູ່ຊື່ບາດ. ລັດປ່າແບບນີ້. ໂດຍ. ນ້ອງມັນກໍບອກຢູ່ວ່າເມືອທາງນີ້ໃກ້ກວ່າເພິ່ນວ່າ. ເອີ ໃຫ້ມັນຍ່າງລັດເມືອ. ບໍ່ ຂັບລົດນະ. ຂັບລົດເມືອ. ມັນເມືອໄດ້ຢູ່ເດ້. ເຮົາບໍ່ເຄີຍມາເດ້ ນ້ອງນິວໄປຢູ່ມື້ນະ ແຕ່ເພິ່ນຍັງເມືອພີ້ຄືເກົ່າ. ເອີ ບໍ່ ຂ້ອຍວ່າເມືອທາງນີ້ນະ ມັນທາງມັນຍາກນະ ຂ້າມລົງຫ້ວຍລົງ ຢ້ານຊອກແຊກຢູ່ເບິ່ງ. ວ່າ ແຕ່ນ້ອງນິວກໍນັ້ນລັດໄປບ້ານນ້ອງສາຍຟ້າຢູ່ເດ້ມື້ນະ. ເອີ ໂດຍ ໂດຍ ເວົ້າແລ້ວນະ ນ້ອງນິວນະ ລົດສາຍບຸກຢູ່ແລ້ວລາວນະ. ເອີ ໂດຍ ພາກະຈາດກະເຈິນ ລາວບໍ່ໄດ້ລົງຮືເດ້ ລາວບຽດໄປໂດນ. ເອີ ມື້ນີ້ມາສີ່ພີ່ນ້ອງເອີຍ ມາສາມຫຼືມາສີ່ມື້ນີ້ ມາສາມເນາະ ແຕ່ວ່າຕອນກັບ ກັບສີ່ຄົນ ບໍ່ໄດ້ລົດຂຶ້ນໄປຊັ້ນວ່າ. ຂີ້ໄກ່ຄືຕົກເລີຍ. ວ່າດອກ ມັນກໍບໍ່ໄດ້ເຊິ່ງອ້າຍຕິ. ບໍ່. ເອີ ຢູ່ພຸ້ນ ຢູ່ພຸ້ນ. ມີຈັກໂຕ ມີຈັກໂຕ? ລ້ຽງກັນສະຫຼອຍຢູ່. ລ້ຽງກັນຢູ່ເດ້. ມີໄກ່ເຈົ້າເອງຢູ່ບໍ່? ມີ. ຈັກໂຕໄກ່ເຈົ້າ? ມັນອອກລູກແລ້ວເດ້ ອອກລູກ 13 ໂຕ. ອອກລູກ 13 ໂຕ ໂອ້ ຖືວ່າແຜ່ໄດ໋ນີ້ນາງເອີຍ ໄກ່ອອກລູກ 13 ໂຕ. ໂດຍ 15 16 ມັນຕາຍຄາບໍ່. ໂອ້. ມັນໄຂ່ຢູ່ນີ້ ມົດກິນມັນອອກບໍ່ໄດ້. ຍັງມາກິນ ມົດແດງນີ້ແຫຼະ ມັນມາເຈາະ. ເອີ ໂອເຄ ໂອເຄ. ເອົາ ຊ່ຳມື້ນີ້ຄືຊິບໍ່ໄດ້ອາບນ້ຳອີກແລ້ວບາງຄົນ. ຍັງບໍ່ໄດ້ອາບນ້ຳຊັ້ນບໍ່? ຍັງ. ມັນຊິບໍ່ມີເວລາເດ້ເນາະ ອ້າຍເພິ່ນກໍທ່ຽວອອກທ່ຽວເຂົ້າຢູ່. ໂດຍ. ເວົ້ານຳ ເມື່ອຍບໍ່ລະ? ກໍເມື່ອຍ ແຕ່ກະມ່ວນ. ທັງເມື່ອຍທັງມ່ວນ. ໂດຍ. ໂດຍ. ເພາະວ່າແນະນຳນ້ອງເພິ່ນແລ້ວມື້ວານນີ້ ວ່າ ເອີ ອ້າຍເພິ່ນຊິມາຫຼາຍຄົນເດີ ເຈົ້າຮັບໄດ້ບໍ່ ເຈົ້າໄຫວບໍ່ຫັ້ນນະ. ໂດຍ. ມັນກໍຫຼາຍອີ່ຫຼີ. ໂດຍ. ເອີ ເກີນຄົນ ຂະໜາດວ່າອ້າຍມາຄ່ຳເດ້ນີ້. ໂດຍ. ອ້າຍຮູ້ວ່າຄົນມາຫຼາຍ ອ້າຍກໍເລີຍວ່າບໍ່ຟ້າວມາ. ຄ່ຳເນາະ. ເພິ່ນມາແຮງຫຼາຍ. ແຕ່ວ່າບໍ່ຈື່ຊື່ອ້າຍ ເຂົາເຈົ້າແບບ ມັນຫຼາຍຄົນໂພດ. ໂດຍ. ແຕ່ຈື່ຊື່ອ້າຍ. ແມ່ນ. ຈື່ຢູ່ຕິ? ຈື່. ຜູ້ນີ້ຈື່ບໍ່? ອັນ ເຮົາລຸງເຮີມ ເຮົາລຸງເຮີມ ເຖົ້າກວ່າໝູ່ເຮົານະ ເຂົາເອີ້ນລຸງ. ໂດຍ ຊື່ເຮີມ. ລາວຊິ 40 ແລ້ວໃດ ໂດຍ ແຕ່ຍັງໜຸ່ມບໍ່? ຍັງໜຸ່ມບໍ່? ແມ່ນ ຊິ 40 ປີແລ້ວໃດ. ໜຸ່ມຢູ່ບໍ່ນາ? ໜຸ່ມ. ແມ່ໜຸ່ມຢູ່ບໍ່ແມ່ເຮົາ? ໂອ້ ໄດ້ ລາວກໍຟັງຢູ່. ເຮົາ 40 ແລ້ວເດ້ແມ່ເອີຍ 40 ເດືອນ 5 ເດືອນ 6 ນີ້ກໍ 40 ແລ້ວເດ້ເຮົານະ 30 ປາຍແລ້ວ 39 ແລ້ວ ຍັງໜຸ່ມຢູ່ບໍ່? ໜຸ່ມຢູ່. ຖືກເລກ ເຮົາຊິຊື້ໝູກະທະມາໃຫ້ແມ່ກິນ. ບໍ່ໄດ້ຫຍັງດອກພີ່ນ້ອງເອີຍ ສິ່ງສຳຄັນກໍຄືນີ້ແຫຼະພີ່ນ້ອງເນາະ ຖ້າເປັນໄປໄດ້ນະພີ່ນ້ອງເນາະ ຄັນຢາກຊົດຢາກຊ່ອຍນ້ອງເພິ່ນນະ ນີ້ແຫຼະ ເລື່ອງໄຟຟ້າ ເລື່ອງໂຊລາເຊວເນາະ ບໍ່ລີເນາະ ສຳຄັນໃນໂຕນີ້ນະ ໂຊລາເຊວ. ກະມັນຈຳເປັນຢູ່. ໂດຍ ຈຳເປັນ. ແຕ່ວ່າກໍເຄີຍຖາມນ້ອງເພິ່ນແລ້ວ ເລື່ອງຄວາມຝັນເພິ່ນວ່າ ເພິ່ນຢາກໄດ້ຫຍັງ ຢາກໄດ້ຫຍັງຫັ້ນນະ ກໍເຄີຍຖາມໄປແລ້ວ. ຍັງບໍ່ທັນໄດ້ຖາມດອກຂ້ອຍ. ແຕ່ວ່າມັນກະຄ່ອຍເປັນຄ່ອຍໄປ. ໂດຍ ຕອນນີ້ກະໄດ້ນ້ຳແລ້ວເດ້ ຢ່າງເຫັນກໍໄດ້ ແຕ່ຄັນເຫັນຄວາມລຳບາກຈິງໆ ຈັງໆ ຕອນນີ້ກໍຄືໄຟ ຄືລຸງເວົ້ານີ້ແຫຼະ. ໂດຍ ມັນລຳບາກ ກັບພາຫະນະ. ໂດຍ ພາຫະນະ ລົດນີ້ແຫຼະ. ໂດຍ ຕາມເບິ່ງ ເພາະວ່າໄດ້ຍິນວ່າກີ້ນີ້ວ່າຍ່າງລັດປ່າໄປຕະຫຼາດຕະລີຫັ້ນນະ ກໍລຳບາກຢູ່. ແບບເຮົາມີວຽກອີ່ຫຍັງຈຳເປັນອີ່ຫຍັງ ກໍເພື່ອຊິຮອດຂະເຈົ້າອີ່ຫຍັງ ໄກເນາະນາງເນາະ. ໂດຍ ເຮົາຍ່າງໄປເພື່ອຊິຮອດ. ບາງເທື່ອໄປລົດຍ່າງໄປບໍ່ພໍ້ໝູ່ຊ້ຳ. ໂດຍ ກັບມາຊື່ໆອີກ. ໂດຍ ຂັບລົດໄປເສຍທ່ຽວຍັງທຳມະດາໄດ້ບໍ່ດີ. ຄືເຮົາໄປ ໂດຍ ມື້ນີ້ລະໄປປຸ ຍັງທຳມະດາ ອັນລົງເຮົາຍ່າງໄປແມ່ສອງຄົນ ກັບມາຊື່ ໂດຍ ມັນບໍ່ມີແນວສື່ສານກັນ. ໂອ້ ຍາກອັນກໍໄດ້ ເພື່ອຊິຮອດໝູ່ ຄືອີຫຼ້າເວົ້າແຫຼະ ບາງເທື່ອ ໂດຍ ໄປລົດຍ່າງໄປເນາະ ໄປພໍ້ກໍໄຄແດ່ ພໍໄດ້ເວົ້າໄດ້ລົມຫັ້ນນະພີ່ນ້ອງ. ໂດຍ ໄປແລ້ວ ໄປດວງບໍ່ດີກໍພໍ້ຄົນຜີບ້າອີກບາດ. ພໍ້ຄົນຜີບ້າ. ເອົ້າ ມີເດ້ ມີຢູ່ບ້ານເຮົາ. ຊ່ວງນີ້ແຫຼະ ຂະເຈົ້າແຮ່ງມັກອອກ ບາງເທື່ອກໍຄົນດີ ແຕ່ກໍ ຜີບ້າ. ແມ່ນ ເຮົາເມືອຕອນນະ ພໍ້ຜູ້ຍິງຕອນນະ ນຳທາງ. ແມ່ນ ຈັກເຮັດອີ່ຫຍັງ ເສື້ອຂາດ ໂສ້ງຂາດ ຢືນເບິ່ງແຖວທາງ ຫົນທາງ. ມີນະ ໜຶ່ງມານີ້ ກ່ຽວກັບສານເສບຕິດນີ້. ເຂົ້າໃຈ ໂດຍ ເຂົ້າໃຈ. ນ້ອຍໆ ຊິເຫັນຄັກເດ້ນີ້ ຫຼອນ. ປ້ຳວີເຂົ້າປ່າ ປ່າວີກັນພໍແຮງອີກ. ອາກາຍ ເຮົາແທ້ ກໍບໍ່ໄປແລ້ວ. ໂດຍ ຢ້ານ ບໍ່ໄປ. ອ້າຍຖາມນີ້ ໂດຍ ມີເງິນເກັບເທົ່າໃດຕອນນີ້? ເງິນເຈົ້າເອງ ສະເພາະເງິນເຈົ້າເອງ. 150,000 ກັບເງິນອ້າຍໃຫ້ກໍຫຼາຍເຕີບ. ເງິນໃຜໃຫ້? ອ້າຍຍັງບໍ່ຈື່ຊື່. ອ້າຍໄລ ຜູ້ເຈາະນ້ຳໃຫ້ເຈົ້ານີ້? ບໍ່ ບໍ່ແມ່ນອີກເດ້. ມື້ມາທຳອິດນະ ເຂົາເຈົ້າໃຫ້ມື້ 50. ມື້ເຈົ້າໄປຂາຍຂຽດນະ? ບໍ່ແມ່ນ. ບ່າວຍາວໃຫ້ 50,000 ບໍ່ ລະກະຜູ້ໜຶ່ງບໍ່ຈື່. ລຸງຍັງບໍ່ທັນເອົາໃຫ້ ຍັງບໍ່ທັນເອົາໃຫ້ນ້ອງ ບໍ່ແມ່ນລຸງແນ່ໆ. ອ້າຍໂຕໄປນຳກັນກັບພວກອ້າຍນິວຫັ້ນນະ. ອ້າຍຕູນ ຜູ້ນັ່ງຢູ່ຖຽງເຈົ້າກີ້ນີ້ ອ້າຍເຕ້ຍໆນະບໍ່? ແມ່ນໆໆ. ປະທານປ້ອງ. ບໍ່ ຕູນຊື່ເພິ່ນ. ໂດຍ. ອ້າຍຕູນເນາະ ໂດຍ. ມີເທົ່າໃດທັງເບິດ ໄດ້ເງິນເທົ່າໃດ? 500,000. 500,000 ໂອ້ ໄດ້ຫຼາຍຢູ່ເດ້ເນາະ. 500,000 ນີ້ຖືວ່າຫຼາຍໄດ໋ເນາະຫຼານ. ໂດຍ. ໂອ້ ແຕ່ຍັງນ້ອຍມີເງິນ 500,000 ເຕີບໜຶ່ງແລ້ວແຕ່ກີ້ໄດ໋ ເຕີບໜຶ່ງ. ມື້ແລກເລີຍຄຸຍກັບນ້ອງເພິ່ນນະ ຊື້ຂຽດຊ່ອຍອັນ 100,000 ມາແລ້ວເຈົ້າເອົາມາແນວໃດເງິນໂຕນີ້? ອ້າຍເພິ່ນເອົາໃຫ້ບໍ່? ບໍ່ ເງິນອ້າຍຊື້ຂຽດຊ່ອຍເຈົ້າອັນ 100,000 ມື້ນະ. ປັນດຽວກັບແມ່. ປັນຄົນເທົ່າໃດ? ຜູ້ 50. ໃຫ້ແມ່ 50 ໂດຍ ເຈົ້າເອົາໄວ້ 50. ໂດຍ. ວ່າເລື່ອງນີ້ກໍຈຳເປັນແນ່ເນາະ ບັດນີ້ເນາະ. ສະບູ ໂອ້ ຢາ ສີຟັນ ແຟບຟັນ ແລ້ວກະຄຣີມຄາມທາໜ້າທາຕານີ້ແຫຼະ ນ້ອງຜູ້ສາວເດ້. ແຕ່ບໍ່ແມ່ນຜູ້ສາວ ເຮົາກໍຍັງທາ ມັນໜາວບັດນີ້ ມັນແຕກເບິດ. ໂອ້ ໂນ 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 ໂນ. ໂອ້ ບໍ່ແລ້ວເນາະ ນ້ອງເຂົາເດ້ ເຂົາຍັງບໍ່ໄດ້ມີພົງມີແຟນ. ເຮົາມັນໄດ້ລູກໄດ້ເມຍແລ້ວ ບໍ່ຢ້ານແນວນະ. ມາເວົ້າດີມາ. ບໍ່ ຍອມ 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 ຍອມ. ໂອ້ ນ້ຳໝໍ້ໜຶ່ງເຢັນໆເດ້ ບໍ່ດີເລີຍ. ເອົາລ້າງນ້ຳໝໍ້ໜຶ່ງເລີຍບາດນີ້. ເອົາ ໂອ້ຍເນາະ. ໂອເຄ ມີແຕ່ອ້າຍຈັ່ງໄດ້ສົ່ງເມືອປະເດີຫຼາຍເດີ. ໂດຍ. ກໍມາຄ່ຳແດ່ມື້ນີ້ພີ່ນ້ອງ ມາ ໂດຍ. ກໍຫຼາຍທາງໄປແດ່ຫັ້ນແຫຼະ ມາຢ້ຽມຢາມນ້ອງເພິ່ນ. ໂດຍ. ເປັນແນວໃດຈັ່ງໃດ ວ່າຊິຄຸຍນຳພໍ່ລາວກໍຢ່າລະ ລາວຂຶ້ນນອນລະ. ມັນໜາວ. ໂອກາດມື້ໜ້າມື້ໃນ. ມື້ຄືນນີ້ລາວເວົ້ານຳຊ່ອງຂ້ອຍນະ ໜາວແຮງ ລາວວ່າຜ້າຫົ່ມຂາດ ຜ້າຫົ່ມຈົນຂາດ ຈິກທັງຫົວ ທັງຕີນຫຼຸດ ລາວວ່າຢຽບແລ້ວຕີນຂວາກໂລດ ມື້ຄືນນີ້ລາວວ່າ. ຂາດບໍ່ລະຜ້າຫົ່ມ? ຜ້າຫົ່ມເກົ່າລາວວ່າ. ໂອ້ຍ ເຮັດຈັ່ງໃດເນາະ. ໂດຍ. ມັນໜາວ ໜາວແທ້ໃດ໋ ຍາມຢູ່ນາ. ໂດຍ. ນອນ ເພິ່ນນອນຢູ່ນາ ອ້າວ ໄປລ້າງໄມ້ໄປວິອີກແຫຼະ. ລືມແລ້ວ. ມັນເລີຍຊິຫຼອດຈັກເທື່ອ. ກຳລັງມ່ວນເດ້. ໂອ້ຍ ຕາຍ ບໍ່ໄດ້. ເບິດແລ້ວບໍ່ຂະໜົມກິນ? ຍັງ. ຍັງຫຼາຍບໍ່? ຍັງສອງຖົງ. ຍັງສອງຖົງ. ໂດຍ. ຂະໜົມ ກິນນອນກິນນີ້. ຍັງສອງຫໍ່. ຮະ? ຍັງສອງຫໍ່. ຍັງສອງຖົງ ຖົງໃຫຍ່ຫຼືຖົງນ້ອຍ? ຖົງນ້ອຍ. ເພາະວ່າເຄີຍຖາມນ້ອງເພິ່ນວ່າມັກກິນຂະໜົມ ເອົາຂະໜົມໃຫ້. ຂະໜົມອ້າຍເອົາໃຫ້ແມ່ນບໍ່ ຫຼືວ່າຕົວໃດ? ຂະໜົມ ລືມເວົ້າອີກແລ້ວ. ບ່າວນວດເອົາໃຫ້ມື້ນີ້. ບ່າວນວດ ລຸງນວດໃຫ້ເບິດແລ້ວ. ລຸງນວດມາບໍ່ມື້ນີ້ນະ? ບ່າວນວດເອົາໃຫ້. ໃຫ້ນວດມາ. ໂດຍ. ໂອເຄ ໄປ ໄປເອົານຳລົດອ້າຍຊະໄປ. ໂດຍ. ເຈົ້າໃຫ້ຄືວ່າຍັງຢູ່ນະ. ຄັນບໍ່ ຍັງ. ຮະ? ຄືຮູ້? ໂອ້ ເດົາໄປ. ຮະ? ເພິ່ນຢາກໄດ້ຕ້ອງຍັງເພິ່ນວ່າ. ເອົາແລ້ວ ໄປຊັ້ນນະ. ໄຟຫຍັງໄວ້ໃຫ້ນ້ອງເພິ່ນບໍ່? ເອົາໃຫ້ນ້ອງໃຫ້ຢາກກ່ອນ. ໂອເຄ ໂອເຄ. ແລ້ວນ້ອງເພິ່ນນັ້ນວ່າລົງໄປເຂົ້າຫ້ອງນ້ຳຫ້ອງໃນ. ໂດຍ. ໂດຍ. ແຕ່ວ່າມັນບໍ່ມີໝ່ອງສາກເດ້ ມັນກໍເບິດເດ້. ເບິດກະດຽວຍັງເອົາເມືອສາກເນາະນາງເນາະ. ໂດຍ. ໄປ ວັນສິນບໍ່ມື້ນີ້ນະ? ໄປເມືອປະເດີ ແມ່ເດີ ແລ້ວພໍ່ເດີ. ກັບກ່ອນ ກັບປະກ່ອນ. ເຈົ້າ ເຈົ້າ ເຈົ້າ. ໂອ້ຍ. ເຈົ້າ ເຈົ້າ. ໄປເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນ. ມີແຕ່ວ່າ ຄັກແລ້ວນີ້. ລູກກະຍອມອາບ ອາບແຕ່ເຊົ້າໄດ້ອີ່ຫຼອຍເອີຍ ມັນອຸ່ນ. ໂດຍ. ຍາມມື້ເຊົ້າມັນອຸ່ນ ເຂົາ ໂດຍ ຫຍົມມາແຕ່ໃຕ້ດິນນະວ່ານີ້. ຫຍົມໄວ້. ໂດຍ. ມັນ ໂອ້ຍ ຫຍົມໄວ້ ຫຍົມໄວ້ມັນໜາວ. ບໍ່ແມ່ນ ອັນ ຄວາມໝາຍ ອ້າຍເວົ້າຜິດ ໃຫ້ຫຍົມ ຫຍົມອອກຫຼາຍໆ ມັນຍັງຂຸ້ນຢູ່. ໂດຍ. ຕອນນີ້ນ້ຳຍັງຂຸ້ນຢູ່. ເຈົ້າດຽວກັນບໍ່ ວາລີ ກັບອັນວ່າມາເຈາະ ອັນວ່າເນາະ ເຮືອນນ້ອງອັນນັ້ນນະ ເຮືອນນ້ອງກຶບໍ່? ເຈົ້າດຽວ ແມ່ນ ເຈົ້າດຽວກັນ ເນາະ ແຕ່ວ່າພໍ່ເພິ່ນບໍ່ໄດ້ມາ. ເຈົ້າດຽວກັນ ໄປວຽກບໍ່ ຊຸມມື້ນີ້? ໂອ້ ແຕ່ເກົ່າລາວກໍມາຕະຫຼອດ ມາໃຫ້ຜູ້ບ່າວມາ ແລ້ວກໍເລີຍຊ້າໜ້ອຍໜຶ່ງເບິ່ງ. ຜູ້ບ່າວລາວອາຍກ້ອງ. ຮະ? ກໍຍັງອາຍກ້ອງແດ່ ຜູ້ບ່າວກໍໄດ້. ເບິ່ງຫາຂະໜົມກ່ອນ ຄັນເບິດກໍຢ່າວ່າກັນໄດ໋ນ້ອງ ໃຫ້ອ້າຍເບິ່ງ. ໂດຍ. ກວ່າຊິເບິດອີ່ຫຼີ ເບິດອີ່ຫຼີກໍເວັ້ນເດ້ ຍັງຢູ່ເຮີ້ຍ. ຍັງຢູ່ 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 ອັນນີ້ເດີ. ໂດຍ. ຂອບໃຈຫຼາຍໆເດີ. ຂອບໃຈຫຼາຍໆ ຄົນມັກຂະໜົມ. ໂດຍ. ສ່ຳຊິນອນກິນ ສ່ຳຊິກິນ ອີ່ມ. ເອົາມາແຕ່ເດືອນໜຶ່ງນີ້ກໍເອົາມາເດີຈ້ະ. ໂອເຄ ຢູ່ດີມີແຮງ. ໂດຍ ກັບປ້າກ່ອນ. ໂດຍ. ເອົາ ອັນ ໄມ້ໃຫ້ອ້າຍແດ່. ເດີນທາງປອດໄພເດີ. ເຈົ້າ ໂອເຄ ຂອບໃຈ ຂອບໃຈ. ໄປ ບັນຍາກາດໜາວພີ່ນ້ອງ ປະມານ 19 ອົງສາ ຕອນນີ້ກໍໄດ້ເນາະ ຢູ່ຖຽງນານ້ອງຊີອິ້ວເພິ່ນ. ເອົາ ໂອເຄ ບ່າວລີຂໍໂຕເດີນທາງກ່ອນເນາະ ກັບບ້ານ ເພິ່ນຊິຮອດບ້ານກໍມືດຕື້ໆ ນີ້ກໍໄດ້. ໃຄຢູ່ມາສອງຄົນມື້ນີ້ ຢູ່ດີມີແຮງ ໂຊກໝານລ່ຳລວຍ. ຝາກຕິດຕາມຄຽດນ້ອງເພິ່ນໃນຕອນຕໍ່ໆໄປ. ນີ້ກໍເປັນຈຸດເລີ່ມຕົ້ນທີ່ນ້ອງເພິ່ນກະກຳລັງໄດ້ນ້ຳບາດານວ່າຊັ້ນ. ນ້ອງເພິ່ນຢູ່ນາໄດ໋ພີ່ນ້ອງ ເປັນນາເພິ່ນເອງ ແຕ່ວ່າເຮືອນຫັ້ນບໍ່ມີ ດິນຢູ່ບ້ານນະບໍ່ມີ ມີແຕ່ດິນຢູ່ນາ ແລ້ວກະອາໄສຢູ່ນາປະຈຳຕະຫຼອດແລ້ງຕະຫຼອດຝົນຫັ້ນແຫຼະ ຢູ່ຕະຫຼອດປີວ່າຊັ້ນຊະ. ເຮືອນຊານບໍ່ມີ ກໍຢາກໄດ້ຢູ່ ແຕ່ວ່າມັນບໍ່ມີດິນວ່າຊັ້ນ ບໍ່ມີເງິນຊື້ຫັ້ນແຫຼະ. ເອົ້າ ເວົ້າງ່າຍໆກໍໄດ້ ເວລາມີວຽກມີງານກໍຈັ່ງໄດ້ເຂົ້າໄປ. ເອົາ ຢູ່ດີມີແຮງ ຕິດຕາມຄຽດນ້ອງນ້ອຍ ຫຼືວ່ານ້ອງຊີອິ້ວໃນຕອນຕໍ່ໄປ. ຢູ່ດີມີແຮງ ໂຊກໝານ ໄປແລ້ວ ບາຍບາຍພີ່ນ້ອງ.